ກົມຈັດຕັ້ງ ແລະ ພະນັກງານສູນກາງ ໄດ້ສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄດ້ຈັດກອງປະຊຸມເພື່ອທາບທາມແຜນການກຳນົດຕຳແໜ່ງງານພະນັກງານນຳພາຄຸ້ມຄອງພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄລຍະປີ 2026 ຫາ 2030 ມີທ່ານ ບຸນມາ ຫຼວງບັນດິດ ຫົວໜ້າກົມຈັດຕັ້ງ ແລະ ພະນັກງານ, ມີບັນດາຄະນະພະແນກ, ຮອງຫົວໜ້າພະແນກກົມຈັດຕັ້ງ ແລະ ພະນັກງານ, ແຂກຖືກເຊີນ, ຫົວໜ້າ, ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງຫ້າເມືອງ, ພະນັກງານທີ່ກ່ຽວຂ້ອງຈາກກະຊວງໂຍທາທິການ ແລະ ຂົນສົ່ງສູນກາງ ແລະ ແຂວງເຂົ້າຮ່ວມ. ທ່ານ ວົງເພັດ ສຸຂະວົງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອທາບທາມກໍ່ສ້າງແຜນກຳນົດຕຳແໜ່ງງານບຸກຄະລາກອນ ປະເພດພະນັກງານນຳພາຄຸ້ມຄອງ ແລະ ເລືອກເຟ້ນເອົາຜູ້ທີ່ຈະສືບທອດສັບປ່ຽນໜ້າທີ່ໃນ 5 ປີຕໍ່ໜ້າ ປີ 2026 ຫາ 2030 ຂອງພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ. ຈາກນັ້ນ ທ່ານ ບຸນມາ ຫຼວງບັນດິດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ໄດ້ຜ່ານຄຳແນະນຳກ່ຽວກັບການຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ ວ່າດ້ວຍມາດຖານຂອງພະນັກງານນຳພາຄຸ້ມຄອງ, ວຽກງານຄຸ້ມຄອງພະນັກງານ ແລະ ວຽກງານສ້າງແຜນກຳນົດພະນັກງານນຳພາຄຸ້ມຄອງ ຂອງຄະນະຈັດຕັ້ງສູນກາງພັກ ກ່ຽວກັບວຽກງານສ້າງແຜນກຳນົດພະນັກງານນຳພາຄຸ້ມຄອງ, ແນະນຳບາງເນື້ອໃນ, ບາງມາດຕາທີ່ສຳຄັນ, ປະເພດແຜນກຳນົດພະນັກງານຂຶ້ນກັບສິດຄຸ້ມຄອງ, ເປົ້າໝາຍບຸກຄະລາກອນທີ່ຈະເປັນຫົວໜ້າພະແນກ, ຮອງຫົວໜ້າພະແນກຂອງຂະແໜງການສາຍຕັ້ງປະຈຳແຂວງ, ນະຄອນຫຼວງ, ດ້ານໂຄງປະກອບ, ເປົ້າໝາຍທີ່ຈະຄັດເລືອກເຂົ້າແຜນກຳນົດພະນັກງານພື້ນຖານ, ເປົ້າໝາຍເລືອກເຟ້ນ ແລະ ເຂົ້າຮ່ວມການທາບທາມ ແລະ ບັນຫາອື່ນໆ. ທ່ານ ສົມບູນ ໄຊສາມາດ ຮອງຫົວໜ້າຄະນະຈັດຕັ້ງແຂວງບໍ່ແກ້ວ ໄດ້ຜ່ານມາດຖານເງື່ອນໄຂຕາມດຳລັດປະເພດ 3, 4, 5, 6 ແລະ ມາດຖານເງື່ອນໄຂສະເພາະ ເພື່ອເປັນບ່ອນອີງໃນການສັບຊ້ອນ, ບັນຈຸ ຫຼື ແຕ່ງຕັ້ງພະນັກງານລັດຖະກອນ ດຳລົງຕຳແໜ່ງບໍລິຫານຕ່າງໆ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມເໝາະສົມ ແລະ ສອດຄ່ອງຕາມສະພາບຕົວຈິງ, ດ້ານຄຸນທາດການເມືອງ, ຄວາມຮູ້, ຄວາມສາມາດ, ແບບແຜນວິທີເຮັດວຽກ, ປະສົບການ, ອາຍຸການສັງກັດລັດ, ເປັນຜູ້ທີ່ມີສຸຂະພາບແຂງແຮງດີ ແລະ ແນະນຳຂັ້ນຕອນຕ່າງໆ, ວິທີການທາບທາມໃຫ້ຖືກຕ້ອງ. ໂອກາດນີ້ ທ່ານ ບຸນມາ ຫຼວງບັນດິດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ໄດ້ມີຄຳເຫັນຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມ ຈົ່ງພ້ອມກັນເອົາໃຈໃສ່ເຮັດໜ້າທີ່ການເມືອງຂອງຕົນ, ຄິດງຳໄຕ່ຕອງລະອຽດຢ່າງຖີ່ຖ້ວນ, ຖືເອົາປະຊາທິປະໄຕຂອງຕົນ ເລືອກເຟ້ນເອົາຜູ້ທີ່ມີຄວາມສາມາດ ແລະ ມີປະສົບການໃນການຊີ້ນຳນຳພາ ເປັນຄັນທຸງໃນແຖວໜ້າ, ເປັນແບບຢ່າງທີ່ດີໃຫ້ແກ່ພະນັກງານ ແລະ ການທາບທາມແມ່ນມີຄວາມໝາຍຄວາມສຳຄັນຫຼາຍ ເພື່ອເລືອກເຟ້ນເອົາບຸກຄະລາກອນທີ່ຄົບມາດຖານ ເພື່ອບັນຈຸເຂົ້າໃນໂຄງປະກອບຕາມມາດຖານເງື່ອນໄຂຕົວຈິງ, ເປັນຜູ້ທີ່ມີຄວາມຮູ້ຄວາມສາມາດ ການຊີ້ນຳນຳພາວຽກງານຮອບດ້ານໃນຕໍ່ໜ້າ. ຈາກນັ້ນ ຄະນະຮັບຜິດຊອບໄດ້ຢາຍບັດທາບທາມ ແລະ ດຳເນີນການທາບທາມຮອບທີ 1 ແມ່ນຮອງຂະແໜງການຂຶ້ນໄປ, ຮອບທີ 2 ແມ່ນຄະນະພັກ ແລະ ຄະນະພະແນກ. ຄະນະຮັບຜິດຊອບໄດ້ສັງລວມຄະແນນນີ້ກໍເພື່ອການເລືອກເຟ້ນເອົາຜູ້ທີ່ມີຄວາມຮູ້ຄວາມສາມາດ ພະນັກງານນຳພາຄຸ້ມຄອງໃນການຊີ້ນຳນຳພາພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວໃນຕໍ່ໜ້າ.